ວ້າ ສະບາຍດີເດີທຸກຄົນ ສະບາຍດີ. ຝົນຕົກມື້ນີ້ ປາດທິໂທ ຕອນນີ້ 4 ໂມງລະ. ນີ້ ມື້ນີ້ເປັນວັນທີ 5 ເດືອນ 8 2026 ທຸກຄົນ. ຕອນນີ້ 4 ໂມງປາຍ 7 ນາທີ ຝົນຕົກ. ໂອ້ ມື້ແລງນີ້ເຮົາຊິໄດ້ໄປຖ່າຍຄລິບໃສໃຫ້ທຸກທ່ານໄດ້ເບິ່ງເນາະ. ຢ້ານໄດ້ອັນນ່າ ອັນນັ້ນລະນີ້ ຢ້ານໄດ້ຍ່າງເລາະແຖວຊັງຈຽງເບິ່ງຕອນແລງເນາະ. ຊິເອົາມາຕໍ່ໃສ່ຄລິບນີ້ໃຫ້ທຸກທ່ານໄດ້ເບິ່ງແຫຼະ. ໂອ້ ເບິ່ງນັ້ນເພິ່ນຕັດຫຍ້າໃໝ່ທຸກຄົນນີ້ ອະນາໄມງາມເລີຍ. ມັນເປັນຮູບຍົນນີ້ ເບິ່ງນັ້ນເພິ່ນຕັດ ເພິ່ນຕັດຍາວໄປ ອະນາໄມແລະງາມເນາະ. ເປັນຮູບຍົນນີ້ກໍໄດ້ ຕົ້ນໄມ້ເປັນຮູບຍົນ. ຕັດສອງດ້ານເລີຍ. ຕອນນີ້ຟ້າມືດມົວແບບນີ້ ວ່າມື້ແລງນີ້ຢ້ານຍ່າງເລາະແຖວຊັງຈຽງທຸກຄົນເລີຍ. ຊິລອງເບິ່ງວ່າເຮົາຈະໄດ້ບັນຍາກາດແບບໃດໃນແລງມື້ນີ້ນະທຸກຄົນ. ແລງມື້ວັນທີ 5 ເດືອນ 8 2026 ເນາະ. ຂີ່ລົດຈັກເລາະນີ້ບໍ່ໄດ້ແລ້ວ ຝົນຕົກ. ເບິ່ງແນ່ນີ້ ເປັນກ້ອນເມກແບບນີ້ເລີຍ ມືດປິດມືດປີເລີຍ. ທາງອອກສະໜາມບິນອັນນີ້ ລົດກໍຕິດຫຼາຍ. ເພິ່ນຕັດເພື່ອອະນາໄມ ອັນນີ້ງາມເລີຍບັດນີ້. ຕົວນີ້ເປັນໂຮງແຮມຢູ່ນະ ຊ້າງສາມຫົວ ຕົວເຮັດໃໝ່ ເຈົ້າມາໂຄສະນາຢູ່ພີ້. ການຕະຫຼາດໄປກ່ອນເນາະ. ສ້າງແລ້ວລູກຄ້າເຂົ້າເຕັມເລີຍ ເປີດຂາຍຫ້ອງໄປກ່ອນນະ ເຂົາເຈົ້າເຮັດ. ຝົນຕົກເອົາແວ່ນແກ້ວຂຶ້ນ. ໂອ້ ຄຶ້ມມືດມື້ນີ້ ນັດໝູ່ວ່າໄປຍ່າງເລາະແຖວຊັງຈຽງເດ້ມື້ນີ້. ໃສ່ຄັນຮົ່ມຍ່າງເລາະ ບໍ່ໄດ້ຍ່າງ ບໍ່ໄດ້ເລາະດົນເຕີບແລ້ວແຖວຊັງຈຽງ ກໍຕອນກາງຄືນນະ. ມື້ສວຍແທ້ເຮົາກໍອັນນ່າ ເລາະຢູ່ຕະຫຼອດ. ໂອ້ ແຫ້ງຫຼາຍກວ່າເກົ່າໄດ໋ ເບິ່ງນະ ກາຍເປັນກ້ອນເມກມາແບບນັ້ນ. ເບິ່ງຕົວຈິງວ່າຊິໄດ້ໄປບໍ່ ຫຼືຈັ່ງໃດເນາະ. ຖ້າໄດ້ໄປ ເຮົາກໍຊິເອົາມາຕໍ່ໃສ່ຄລິບນີ້ແຫຼະ ໃຫ້ມັນຍາວໆ. ຟ້າຝົນມືດມົວ. ອັນນີ້ທາງອອກສະໜາມບິນນີ້ ເຮົາອອກໄປນີ້. ມື້ວານນີ້ເຮົາກໍໄປເລາະພຸ້ນ ແຖວອັນນ່າ ໂນນຂີ້ເຫຼັກ ໄປແຖວເກົ້າລ້ຽວ ໄປແຖວດ່ານຄຳ ໄປທາງນັ້ນພຸ້ນ. ເຫັນຫຼາຍຈຸດຫຼາຍບ່ອນຢູ່ມື້ວານນີ້. ມື້ວານນີ້ບໍ່ຕົກຝົນ ຕອນອັນນ່າ ເດິກພີ້ຈຶ່ງຕົກ ປະມານ 8-9 ໂມງພີ້ຈຶ່ງຕົກເນາະ. ເພິ່ນລະບາຍອອກໄປແລ້ວນີ້. ໂອ້ ເພິ່ນປ່ອຍແລ້ວ ເພິ່ນປ່ອຍທາງມື້ນີ້ອອກໄປກ່ອນເດ້ນີ້. ໄປ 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 ໄປ. ມີຕຶກໜຶ່ງຢູ່ທາງໜ້າ ເຂົາເຈົ້າກຳລັງເທ ຕຶກໂຮງແຮມ ອາຄານອາພາດເມັນຢູ່ທາງໃນ. ເຫັນເຄນຍົກຢູ່ທາງເທິງ. ໄປ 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 ໄປ. ເພິ່ນປ່ອຍລົດອອກໄປເດ້ ປ່ອຍເທື່ອລະດ້ານ. ທາງນີ້ກໍຫຼາຍໆ ເຕັມເລີຍ ຕິດເລີຍ ໂມງເລີກວຽກເລີກງານ ໃຜກໍເລີກວຽກເລີກງານມາ. ໂມງນີ້ໂມງເລີກວຽກ ຖະໜົນສາຍນີ້ມັນຕິດຕະຫຼອດເລີຍ. ໂອ້ ມື້ແລງນີ້ຊິຍ່າງເລາະໄດ້ບໍ່ ເບິ່ງກ້ອນເຟືອກ້ອນຝົນນີ້ທຸກຄົນເອີຍ ມືດມົວເລີຍເນາະ. ລົດກໍຕິດຫຼາຍ. ຝົນຟ້າອາກາດ ລະດູຝົນເດ້ ຈັ່ງໃດໄດ້ ລະດູເພິ່ນຕົກ ຍາມເພິ່ນຕົກເນາະ. ເບິ່ງນັ້ນແມ່ທຸກຄົນ ລົດຕິດຍາວຢຽດເລີຍ. ໂອ້ ຕົກແຮງເລີຍບັດນີ້. ຕົກແຮງຫຼາຍ ເຮົາກໍໄປຍ່າງເລາະບໍ່ໄດ້ເລີຍ. ໂອ້ ແຮງຫຼາຍ. ຖ້າເຮົາໄປຍ່າງເລາະບໍ່ໄດ້ ເຮົາກໍຊິໄດ້ເອົາຄລິບນີ້ລົງມື້ອື່ນເຊົ້າ ມີອັນໃຫ້ທຸກຄົນໄດ້ເບິ່ງ. ແຕ່ວ່າມັນຈະສັ້ນເດ້ ແຕ່ 4-5 ນາທີ. ຝົນຕົກ ຝົນຕົກ. ເບິ່ງທ້ອງເຟ້າ ທ້ອງຟ້າ ກ້ອນເມກເລີຍ. ຝົນຕົກແບບນີ້ເປັນຕາຢ້ານເດ້ເນາະ ຄືຟ້າຜ່າ. ນັກກິລາເພິ່ນກຳລັງແຂ່ງຂັນຢູ່ປະເທດໄທ ແມ່ນບໍ່? ປະເທດໄທຫວາ? ປະເທດໄທເນາະ. ເຕະບານຢູ່ແລ້ວລົດ ສາຍຟ້າແລບລົງ. ໂອ້ ລົດອອກມາໄດ້ເຕັມເມືອງຫຼາຍ. ເຄນນີ້ຂຶ້ນຫຼາຍເນາະ ເຮົາແນມໄປທາງໃດກໍເຫັນແຕ່ເຄນທຸກຄົນ ໃນວຽງຈັນເຮົາ. ຕຶກອາຄານກຳລັງຂຶ້ນຫຼາຍເລີຍ. ດີເນາະ ທີ່ນັກລົງທຶນເຂົ້າມາເຮັດມາສ້າງ ຈຶ່ງມີອາຄານ ຕຶກອາຄານສູງຫຼາຍ. ຈະເຂົ້ານີ້. ເຂົ້າໄປດ້ານຫຼັງຊັງຈຽງ. ນີ້ເຮັດຫຍັງລະນີ້? ຕຳກົ້ນດຽວ. ນີ້ຄືຕຶກໃຫຍ່ເດ້ ເຂົາເຈົ້າກຳລັງເຮັດຢູ່ນີ້ ໂຮງແຮມນີ້ກໍໄດ້ ແຕ່ເຂົາເຈົ້າຍັງບໍ່ສານຕໍ່ ເຮັດຕໍ່ຊື່ໆ ພັກໄວ້ດົນລະ. ໂອ້ ລົດຕິດເຂົ້າໄປໃນດ້ານຫຼັງຊັງຈຽງກໍ ຄັນນີ້ລ້ຽວກັບ. ບ້ານເຮືອນຢູ່ແຖວນີ້ກໍມີເຮືອນງາມຫຼາຍຢູ່. ເອົາ ຄລິບນີ້ປະມານນີ້ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ເບິ່ງຕອນແລງເນາະ ຝົນມັນຈະຢູ່ປະມານໃດ ຊິພາທຸກທ່ານຍ່າງເລາະເຂດຊັງຈຽງທຸກຄົນ. ເລາະຮ້ານຄ້າເນາະ ເລາະຊຸບເປີມາເກັດຈີນ ຊຸບເປີມາເກັດລາວ ຈະເປັນຈັ່ງໃດ ລໍຕິດຕາມວ່າຈະໄດ້ເລາະບໍ່ ຫຼືຈັ່ງໃດ ຫຼືວ່າຄລິບມື້ນີ້ ມື້ໃນວັນທີ 5 ນີ້ຈະໄດ້ແຕ່ຄລິບດຽວນີ້ບໍ່ ລອງເບິ່ງຕົວຈິງເນາະທຸກຄົນເນາະ. ເອົາ ຂອບໃຈທີ່ຮັບຊົມເດີ ແລ້ວພົບກັນໃໝ່ທຸກຄົນ ສະບາຍດີ.